ພະລາທິການ ປກສ ກ້າວໄກ ກຳລັງມີພະລານາໄມ ກ້າວໄປເຖິງສຳເລັດໜ້າທີ່ປົກປັກຮັກສາອຳນາດອະທິປະໄຕຂອງຊາດໄວ້ໃຫ້ໝັ້ນຄົງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ກອງບັນຊາການ ປກສ ເມືອງດາກຈຶງ ເຮັດໜ້າທີ່ວິຊາສະເພາະ ຕິດພັນກັບວຽກງານກໍ່ສ້າງພື້ນຖານໂຄງລ່າງ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ເມືອງດາກຈຶງ ແມ່ນເມືອງໜຶ່ງທີ່ຂຶ້ນກັບແຂວງເຊກອງ, ຕັ້ງຢູ່ເຂດພູສູງ, ມີປະຊາຊົນລາວ ແລະ ຊາວຕ່າງປະເທດເຂົ້າມາດຳເນີນທຸລະກິດ, ຄ້າຂາຍ ແລະ ທ່ອງທ່ຽວເປັນຈຳນວນຫຼາຍ. ການປະກອບອາຊີບຂອງປະຊາຊົນສ່ວນໃຫຍ່ແມ່ນປະກອບອາຊີບດ້ວຍການບໍລິການ, ການປູກຝັງ, ລ້ຽງສັດ ແລະ ຄ້າຂາຍ, ໂດຍອີງຕາມນະໂຍບາຍຂອງພັກ, ກົດໝາຍຂອງລັດ, ຕາມທ່າແຮງບົ່ມຊ້ອນ ເພື່ອຊອກແຫຼ່ງລາຍຮັບເຂົ້າສູ່ຄອບຄົວ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ, ດັ່ງຄຳຂວັນທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ນອກຈາກການສ້າງພະລາທິການກັບທີ່ ເພື່ອເຮັດໃຫ້ກຳລັງເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນ, ຈຳເປັນ ແລະ ຂາດບໍ່ໄດ້ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພື່ອເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ກຳລັງປ້ອງກັນຄວາມສະຫງົບເວລາໃດກໍໄດ້ເອົາໃຈໃສ່ໃນການຮັກສາຄວາມສະຫງົບປອດໄພຂອງສັງຄົມ. ກອງບັນຊາການ ປກສ ເມືອງດາກຈຶງ ປະກອບມີ ໜຶ່ງຫ້ອງການ, ຫົກພະແນກ, ແປດກຸ່ມບ້ານໃຫຍ່ຂຶ້ນກັບ. ຜ່ານມາ, ຄະນະພັກ, ຄະນະນຳກອງບັນຊາການ ປກສ ເມືອງດາກຈຶງ ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ແລະ ເຜີຍແຜ່ບັນດາມະຕິຄຳສັ່ງ, ເຜີຍແຜ່ຂໍ້ກຳນົດກົດລະບຽບຕ່າງໆ ໃຫ້ນາຍ ແລະ ພົນຕຳຫຼວດເປັນປົກກະຕິ. ໃນໜຶ່ງປີຜ່ານມາ, ກອງບັນຊາການ ປກສ ເມືອງດາກຈຶງ ໄດ້ເອົາໃຈໃສ່ເຮັດໜ້າທີ່ວຽກງານວິຊາສະເພາະ ເຊິ່ງສະແດງອອກໃນຫຼາຍດ້ານດັ່ງນີ້. ວຽກງານກວດກາຄຸ້ມຄອງຄົນຕ່າງປະເທດ ສາມາດກວດຄົນເຂົ້າອອກເມືອງທັງໝົດ 2,400 ກວ່າເທື່ອຄົນ, ມີພາຫະນະເຂົ້າອອກ 1,200 ກວ່າເທື່ອຄັນ. ໃນນັ້ນ, ໄດ້ກວດກາຄົນຕ່າງປະເທດເຂົ້າມາແຕ່ງດອງກັບພົນລະເມືອງລາວຈຳນວນ 46 ຄົນ. ຄົນຕ່າງປະເທດເຂົ້າມາດຳເນີນທຸລະກິດຄ້າຂາຍມີ 33 ຮ້ານ. ວຽກງານຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນໃນການຄຸ້ມຄອງສະຖິຕິການເໜັງຕີງຂອງພົນລະເມືອງ, ປ່ຽນປຶ້ມສຳມະໂນຄົວໃໝ່ຈຳນວນ 200 ກວ່າຄອບຄົວ, ດັດແກ້ສຳມະໂນຄົວ 100 ກວ່າຄອບຄົວ, ອອກບັດປະຈຳຕົວມີ 300 ກວ່າຄົນ. ວຽກງານອຸປະໂພກບໍລິໂພກ ໄດ້ເປັນເຈົ້າການຂຶ້ນແຜນງົບປະມານເຄື່ອງອຸປະໂພກບໍລິໂພກ ມາເບີກຈ່າຍໃຫ້ກຳລັງຕາມລະບອບອັດຕາທີ່ໄດ້ອະນຸມັດໃນປີ 2023. ໄດ້ເບີກຈ່າຍເຄື່ອງປະຈຳປີໃຫ້ນາຍ ແລະ ພົນຕຳຫຼວດໃນທົ່ວເມືອງມີ 600 ກວ່າລາຍການ. ວຽກງານຮັບປະກັນດ້ານພະລາທິການ ໄດ້ເປັນເຈົ້າການໃນການເບີກຈ່າຍເງິນເດືອນ, ເງິນອຸດໜູນ, ເງິນນະໂຍບາຍຕ່າງໆ ໃຫ້ທ່ວງທັນຕາມກຳນົດເວລາ. ວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ຜ່ານມາ, ມີຄະດີເກີດຂຶ້ນທັງໝົດ 18 ເລື່ອງ, ກັກຜູ້ຖືກຫາໄດ້ 32 ຄົນ ແລະ ສາມາດຍຶດເຄື່ອງຂອງກາງປະເພດຢາບ້າໄດ້ຈຳນວນ 22,000 ກວ່າເມັດ. ຈາກນັ້ນ, ຄະນະພັກ, ຄະນະນຳກອງບັນຊາການ ປກສ ເມືອງດາກຈຶງ ແຂວງເຊກອງ ໄດ້ເອົາໃຈໃສ່ປຸກລະດົມໃຫ້ນາຍ ແລະ ພົນຕຳຫຼວດ ສ້າງພະລາທິການກັບທີ່ ດ້ວຍການຊຸກຍູ້ບັນດາພະແນກ, ໜ່ວຍງານ ແລະ ຄອບຄົວທີ່ມີເງື່ອນໄຂຕາມທ່າແຮງ ແລະ ຄວາມສາມາດ ໃຫ້ມາທຳການຜະລິດປູກຝັງລ້ຽງສັດເປັນອາຊີບສຳຮອງ ເພື່ອຫາລາຍໄດ້ເພີ່ມເຂົ້າສູ່ຄອບຄົວ ໃນເວລານອກໂມງການ. ຜ່ານການຊຸກຍູ້ເຫັນໄດ້ວ່າ ຫຼາຍຄອບຄົວກໍມີໜໍ່ແໜງເກີດຂຶ້ນ, ໂດຍສະເພາະແມ່ນການປູກ, ການລ້ຽງ, ການບໍລິການ, ຮ້ານອາຫານ ແລະ ຂາຍເຄື່ອງຍ່ອຍ. ກໍເຫັນໄດ້ວ່າມີຫຼາຍຄອບຄົວກໍໄດ້ບຸກບືນຫ້າວຫັນໃນການປະກອບອາຊີບ ເພີ່ມຕາມເງື່ອນໄຂ ແລະ ທ່າແຮງ ເພື່ອນຳພາຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ນອກຈາກວຽກງານການສ້າງພະລາທິການກັບທີ່ແລ້ວ, ຍັງໄດ້ເອົາໃຈໃສ່ໃນການປັບປຸງກໍ່ສ້າງພື້ນຖານໂຄງລ່າງ. ໃນໄລຍະຜ່ານມາ, ໄດ້ກໍ່ສ້າງຕຶກອາຄານຫຼັງໃໝ່ ເພື່ອຮັບປະກັນທາງດ້ານສະຖານທີ່ເຮັດວຽກໃຫ້ນາຍ ແລະ ພົນຕຳຫຼວດສຳເລັດ 100 ສ່ວນຮ້ອຍ. ລະອຽດເພີ່ມຕື່ມ, ທ່ານ ພັນໂທ ບຸນທະວິໄສ ພົມມະວົງສາ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງດາກຈຶງ ແຂວງເຊກອງ ໄດ້ໃຫ້ສຳພາດຕື່ມອີກວ່າ. ກ່ຽວກັບການຈັດຕັ້ງປະຕິບັດເຄື່ອນໄຫວວຽກງານປ້ອງກັນຄວາມສະຫງົບຂອງກອງບັນຊາການ ປກສ ເມືອງດາກຈຶງ ໃນໄລຍະຜ່ານມາ, ໂດຍສະເພາະແມ່ນວຽກງານຕິດພັນກັບການສ້າງພື້ນຖານໂຄງລ່າງ ແລະ ການພາລາກັບທີ່ຢູ່ ປກສ ເມືອງດາກຈຶງ ໄລຍະຜ່ານມາ. ສະນັ້ນ ກອງບັນຊາການ ປກສ ເມືອງດາກຈຶງ ພວກເຮົາມີຢູ່ນີ້ຫົກພະແນກ, ໜຶ່ງຫ້ອງການ ແລ້ວກໍແປດ ປກສ ກຸ່ມບ້ານ. ມີຄະນະກອງບັນຊາການສີ່ສະຫາຍ, ມີໜຶ່ງຄະນະພັກຮາກຖານ ແລະກະສີ່ໜ່ວຍພັກຂຶ້ນກັບ. ສະນັ້ນ ໃນການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະຜ່ານມາ, ຂ້າພະເຈົ້າຂໍລາຍງານໂດຍຫຍໍ້ດັ່ງນີ້ເນາະ. ໜຶ່ງ, ວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ. ພື້ນບັນຊີບັນດາສະຖິຕິ ຫ້າງຮ້ານທຸລະກິດຮ້ານກິນດື່ມ ແລະ ຮ້ານຄາຣາໂອເກະ ທັງໝົດນີ້ມີຢູ່ນີ້ 13 ຮ້ານ. ວຽກງານປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ. ພວກເຮົາໄດ້ແຕ່ງຕັ້ງພະນັກງານນັກຮົບ ປກສ ເມືອງເຂົ້າຮ່ວມ ຫ້ອງຕຳຫຼວດກອງບັນຊາການ ປກສ ແຂວງເຊກອງ ຈັດສັນຄວາມເປັນລະບຽບຮຽບຮ້ອຍມີຢູ່ສີ່ຈຸດ ຄື ຈຸດຕາຊັ່ງຂຸດຄົ້ນແຮ່ບອກຊິດ, ຈຸດບ້ານດາກດຶມ, ຈຸດເທດສະບານເມືອງດາກຈຶງ, ຈຸດງ່ອນດອນ. ຄະນະພັກເຮົາໄດ້ເອົາໃຈໃສ່ໃນການຄົ້ນຄວ້າຄັດເລືອກເອົາພະນັກງານຜູ້ທີ່ມີເງື່ອນໄຂເດັ່ນ, ມີຄວາມກ້າວໜ້າເພື່ອໄປຍົກລະດັບກັບບັນດາສະຖາບັນຕ່າງໆ ເປັນຕົ້ນແມ່ນການຍ້ອງຍໍເລື່ອນຊັ້ນ. ສາມ, ວຽກງານຮັບປະກັນທາງດ້ານພາລາປ້ອງກັນຄວາມສະຫງົບ. ໜຶ່ງ, ພາກລາຍຮັບ ແລະ ລາຍຈ່າຍຂອງກອງບັນຊາການເນາະ. ພວກເຮົາໄດ້ຮັບເງິນເດືອນແຕ່ເດືອນ 1 ຫາເດືອນ 9 ປີ 2024 ນີ້ ແລະ ພວກເຮົາກໍໄດ້ຈ່າຍຕາມລະບຽບຫຼັກການນັ້ນຖືກຕ້ອງຕາມຈຳນວນທີ່ວ່າພວກເຮົາໄດ້ຮັບໄດ້ຈ່າຍຕາມຫຼັກການນັ້ນ. ບາດນີ້ວຽກງານອຸປະໂພກບໍລິໂພກ ຮັບເຄື່ອງປີ 2023 ມີດັ່ງນີ້ເນາະ, ຊຸດແທັກຕັດຍິງຊາຍຈຳນວນ 32 ຊຸດ, ເສື້ອຊຸດແຂນຍາວຈຳນວນ 53 ຊຸດ, ເສື້ອຊຸດແຂນສັ້ນ 53 ຊຸດ, ເກີບໜັງຊາຍຈຳນວນ 58 ຄູ່ ແລ້ວກະຖົງຕີນຈຳນວນ 182 ຄູ່, ກາໝາຍຄໍເສື້ອນີ້ 70 ຄູ່, ໂສ້ງຊ້ອນຫ້າຊຸດ ແລະກະເສື້ອຄໍມົນຈຳນວນ 91 ຊຸດ. ໃນທິດທາງລວມພວກເຮົານີ້ ປີ 2025 ພວກເຮົາຈະໄດ້ກະກຽມຈັດຕັ້ງປະຕິບັດວຽກງານການເມືອງສະຖານທີ່ສຳຄັນຂອງພັກ ເປັນຕົ້ນແມ່ນການປ້ອງກັນກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກອງປະຊຸມໃຫຍ່ຄັ້ງທີ 16 ຂອງເມືອງດາກຈຶງ, ທັງເປັນບຸນວັນສຳຄັນຕ່າງໆຂອງພັກຂອງຊາດ. ຊັ້ນຈຸດສຸມແລ້ວມັນມີດັ່ງນີ້ເນາະ. ໜຶ່ງ ແລ້ວພວກເຮົາຈະໄດ້ຍົກສູງຄຸນນະພາບຊີ້ນຳການນຳພາຂອງຄະນະພັກແຕ່ລະຂັ້ນ, ພ້ອມທັງເຊີດຊູຄວາມເປັນແບບຢ່າງນຳໜ້າຂອງສະມາຊິກພັກ, ພະນັກງານ, ນັກຮົບ ເຂົ້າໃນການຈັດຕັ້ງປະຕິບັດວຽກໜ້າທີ່ການເມືອງໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ສອງ ສູ້ຊົນເຮັດວຽກສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານນັກຮົບ ໃຫ້ມີຄວາມຮັບຜິດຊອບຂອງແຕ່ລະສະຫາຍ ໃຫ້ກາຍເປັນກຳລັງແຂງແຮງ ແລະ ເປັນແບບຢ່າງທີ່ທັນສະໄໝ. ສາມ ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕະຫຼອດຮອດພະນັກງານນັກຮົບ ຕ້ອງຜັນຂະຫຍາຍທິດທາງແຜນການຈຸດສຸມນີ້ໃຫ້ເລິກເຊິ່ງ ແລະ ກວ້າງຂວາງ ເພື່ອຮັບປະກັນເຮັດໃຫ້ວຽກງານປ້ອງກັນຄວາມສະຫງົບພາຍໃນເມືອງມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍປອດໄພໂດຍພື້ນຖານ. ສະເພາະແຜນວຽກງານຈຸດສຸມໃນຕໍ່ໜ້າ ພວກເຮົາໄດ້ກຳນົດຢູ່ 18 ວຽກໃຫຍ່ ທີ່ພວກເຮົາຈະໄດ້ຕ້ອງປະຕິບັດໃນຊຸມປີຕໍ່ໜ້າ ມີຢູ່ 18 ວຽກຫັ້ນ. ໃນນາມຕາງໜ້າຄະນະພັກ, ຄະນະກອງບັນຊາການນີ້ ຂ້າພະເຈົ້າອີກເທື່ອໜຶ່ງຂໍຮຽກຮ້ອງເຖິງບັນດາສະຫາຍໃນຄະນະພັກ, ຄະນະກອງ, ບັນດາພະນັກງານພະແນກ, ປກສ ກຸ່ມ ຕະຫຼອດຮອດພະນັກງານນັກຮົບຫັ້ນແຫຼະ ຢາກໃຫ້ມີຄວາມເສຍສະຫຼະ, ຕັດສິນໃຈສູງໃນການຈັດຕັ້ງປະຕິບັດວຽກງານ ໂດຍສະເພາະພວກເຮົານີ້ ຂອງໃນເມືອງນີ້ແຫຼະ ເຮັດແນວໃດໃຫ້ເມືອງດາກຈຶງພວກເຮົານີ້ມີຄວາມສະຫງົບໂດຍພື້ນຖານ ແລະ ກໍມີຄວາມເປັນລະບຽບຮຽບຮ້ອຍນຳ. ຈັ່ງຊັ້ນຕ້ອງໄດ້ຮຽກຮ້ອງຄວາມມີຄວາມຕັດສິນໃຈສູງຕອນນີ້. ອັນທີສອງ ຕໍ່ກ່ຽວກັບວຽກງານການສ້າງພາລາກັບທີ່ ຫຼືວ່າການສ້າງເສດຖະກິດຂອງກົມກອງ ກໍຄືບັນດາສະຫາຍສະມາຊິກພັກພະນັກງານນີ້ ກໍຢາກໃຫ້ຮຽກຮ້ອງຫັ້ນແຫຼະ ພະຍາຍາມສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງຫັ້ນແຫຼະ. ເປັນຕົ້ນ ເມືອງເຮົານີ້ແມ່ນມີທ່າແຮງດ້ານການປູກຝັງ ເປັນຕົ້ນກໍແມ່ນການປູກກາເຟ. ອັນນີ້ຂ້າພະເຈົ້ານີ້ກໍຮຽກຮ້ອງໃຫ້ບັນດາຄອບຄົວຂອງສະຫາຍພະນັກງານສະມາຊິກພັກ ກໍຄືພະນັກງານນັກຮົບ ຕ້ອງໄດ້ຕັດສິນໃຈສູງຫັ້ນແຫຼະ ເຮັດແນວໃດໃຫ້ເສດຖະກິດຂອງຄອບຄົວ ກໍຄືກົມກອງໃຫ້ມີຄວາມເຂັ້ມແຂງໃນອະນາຄົດນັ້ນນະເຈົ້າ. ຂໍ້ສະດວກ ຍ້ອນມີຄະນະພັກ, ຄະນະບັນຊາ ໄດ້ໃຫ້ການຊີ້ນຳຢ່າງໃກ້ຊິດຕິດແທດ, ຍ້ອນມີຄວາມກ້າເຮັດ, ກ້າຕັດສິນໃຈຂອງຄະນະນຳ, ນາຍ ແລະ ພົນຕຳຫຼວດຂອງກອງບັນຊາການ ປກສ ເມືອງດາກຈຶງ ທີ່ໄດ້ພ້ອມກັນສຸມທຸກເຫື່ອແຮງທາງດ້ານຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດວຽກງານຕົວຈິງ, ເຮັດໃຫ້ທຸກວຽກງານມີຜົນສຳເລັດຕາມລະດັບຄາດໝາຍ. ຂໍ້ຫຍຸ້ງຍາກ, ການຕອບສະໜອງທາງດ້ານງົບປະມານຮັບໃຊ້ວຽກງານວິຊາສະເພາະ ບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດ ຢູ່ບາງຂະແໜງບໍ່ທັນໄດ້ດີ, ບໍ່ທັນລະອຽດ, ຈຶ່ງເຮັດໃຫ້ພົບຄວາມຫຍຸ້ງຍາກໃນບາງດ້ານ. ໃນຕໍ່ໜ້າ, ທາງຄະນະພັກ, ຄະນະກອງບັນຊາການ ປກສ ເມືອງດາກຈຶງ ຈະພ້ອມກັນສືບຕໍ່ສຸມໃສ່ 18 ວຽກງານທີ່ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ, ຈະເພີ່ມທະວີສຶກສາອົບຮົມການເມືອງ, ແນວຄິດ ໃຫ້ນາຍ ແລະ ພົນຕຳຫຼວດໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ເຮັດສຳເລັດໜ້າທີ່ຕາມການມອບໝາຍ, ເອົາໃຈໃສ່ແກ້ໄຂບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ, ໃຫ້ຮັກສາໄດ້ຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນບົດ ກອງບັນຊາການ ປກສ ເມືອງດາກຈຶງ ເຮັດໜ້າທີ່ວິຊາສະເພາະ ຕິດພັນກັບວຽກງານກໍ່ສ້າງພື້ນຖານໂຄງລ່າງ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ. ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ. ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວໃຫ້